ຈັບຕົວໄດ້ແລ້ວກຸ່ມໄວລຸ້ນ 16 ຄົນ ໃຊ້ມີດງ່າວເປັນອາວຸດກໍ່ເຫດປຸ້ນຊິງຊັບຢູ່ແຄມຂອງ ແລະ ສະຖານທີ່ອື່ນໆໃນນະຄອນຫຼວງວຽງຈັນ. ປກສ ນະຄອນຫຼວງວຽງຈັນລາຍງານວ່າ ວັນທີ 12 ມັງກອນ 2026 ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກ ປກສ ເມືອງສີໂຄດຕະບອງວ່າ ມີເຫດການລັກຊັບ ແລະ ຊິງຊັບ ຢູ່ວັດໄຕນ້ອຍ ລັດຕະນະມຸງຄຸນ ຕັ້ງຢູ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ວັນທີ 19 ມັງກອນຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຮັບແຈ້ງເຫດຈາກ ປກສ ເມືອງຈັນທະບູລີ ວ່າມີເຫດການຄົນຮ້າຍປຸ້ນຊັບຂອງປະຊາຊົນຢູ່ບໍລິເວນຮ້ານອາຫານສາມແຍກປາກປາສັກ ບ້ານສີຖານເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການກວດກາຮູບພາບຈາກກ້ອງວົງຈອນປິດ ຢູ່ບໍລິເວນສະຖານທີ່ເກີດເຫດ ຈຶ່ງຮູ້ວ່າ ເວລາ 20 ໂມງ 50 ນາທີ ຂອງວັນທີ 19 ມັງກອນຜ່ານມາ ໄດ້ມີກຸ່ມຄົນຮ້າຍໃຊ້ງ່າວຟັນປະຊາຊົນ ແລ້ວປຸ້ນເອົາໂທລະສັບແລ້ວຫຼົບໜີໄປ. ມາວັນທີ 3 ກຸມພາ 2026 ເວລາປະມານ 16 ໂມງ, ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກ ປກສ ເມືອງຈັນທະບູລີວ່າ ມີເຫດການຄົນຮ້າຍປຸ້ນຊັບຢູ່ເຂດປ້ຳນ້ຳມັນເກົ່າ ຕັ້ງຢູ່ບ້ານອຸບມຸງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພາຍຫຼັງໄດ້ຮັບແຫຼ່ງຂ່າວ, ໄດ້ລົງເກັບກຳຂໍ້ມູນ ສົມທົບກັບກອງບັນຊາການ ປກສ ເມືອງຈັນທະບູລີ, ກອງບັນຊາການ ປກສ ເມືອງສີໂຄດຕະບອງ ແລະ ກົມຕຳຫຼວດສືບສວນສອບສວນ, ຮອດວັນທີ 4 ກຸມພາ ຈຶ່ງສາມາດກັກຕົວຜູ້ທີ່ມີສ່ວນພົວພັນໃນການກໍ່ເຫດໄດ້ທັງໝົດຈຳນວນ 16 ຄົນ, ຍິງໜຶ່ງຄົນ ມາສອບສວນ. ຜ່ານການສືບສວນສອບສວນ, ພວກກ່ຽວທັງ 16 ຄົນ ໄດ້ໃຫ້ການວ່າ ພວກຕົນມັກຈັບກຸ່ມກັນຂັບຂີ່ລົດຈັກເລາະໃນເວລາກາງຄືນ ຢູ່ໃນຂອບເຂດນະຄອນຫຼວງວຽງຈັນ ເປັນຕົ້ນແມ່ນເຂດແຄມຂອງ ແລະ ເຂດປະຕູໄຊ, ຂີ່ລົດຈັກເລາະແຕ່ລະຄັ້ງມີປະມານ 8 ຫາ 10 ຄັນຂຶ້ນໄປ, ແລ້ວພາກັນກໍ່ເຫດປຸ້ນຊັບ, ລັກຊັບ ແລະ ຊິງຊັບ ໂດຍນຳໃຊ້ມີດງ່າວເປັນອາວຸດ, ປຸ້ນຈີ້ບັງຄັບເອົາໂທລະສັບ, ຊັບສິນທີ່ມີຄ່າ ແລະ ກໍ່ເຫດໄລ່ຕີກັນຕາມທີ່ເຫັນທາງສື່ສັງຄົມອອນລາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ພວມດຳເນີນຄະດີຕາມກົດໝາຍ ແລະ ສ່ວນຜູ້ທີ່ຖືກຊັດທອດຫາ ທີ່ມີສ່ວນພົວພັນໃນການກໍ່ເຫດ, ເຈົ້າໜ້າທີ່ຈະສືບຕໍ່ນຳກັກຕົວພວກກ່ຽວມາດຳເນີນຄະດີຕາມກົດໝາຍ.